ຈົ້າເວົ້າຫຍັງກັບອີ່ພໍ່ ແລ້ວຈັ່ງມາຮ້າຍພວກຂ້ອຍນີ້? ເວົ້າເບິດ ແນວໃດບໍ່ດີ ກູຫາໃສ່ພວກມຶງເບິດ. ໂອ້ ມຶງຢຸດດຽວນີ້ ບັກຜ່ອງສີ ມຶງບໍ່ຕ້ອງເວົ້າ. ເຈົ້າຫັ້ນແຫຼະບໍ່ຕ້ອງເວົ້າ. ບໍ່ມີວຽກບໍ່ມີງານ ຍົວະໃຫ້ພໍ່ລູກເຂົາຜິດກັນ ຂວາງໄດ໋ເຈົ້ານີ້. ເຮົາກໍຮູ້ຊະບໍ່ວ່າກູຂວາງ ກູກໍຄົນແນວນີ້ແຫຼະ ກູຄົນຂວາງ. ພວກມຶງນີ້ຊັງເມຍກູ. ເອົ້າ ຂ້ອຍຊັງເມຍເຈົ້າອີສັງພໍ່? ແມ່ນ ຂ້ອຍຊັງອີສັງ? ມຶງບໍ່ຕ້ອງເວົ້າ ພວກມຶງເປັນລູກເປັນເຕົ້າ ແທນທີ່ຊິແຕ່ງຢູ່ຄົວກິນໃຫ້ແມ່ ພັດໃຫ້ແມ່ແຕ່ງໃຫ້ກິນ ຊ້ຳບໍ່ພໍ ຍາມກິນກໍກິນປາແມ່ອີກ ບໍ່ຈົ່ງບໍ່ຍອມໃຫ້ແມ່. ແມ່ ຈະກິນເຂົ້າແລ້ວບໍ່? ແລ້ວມຶງແຕ່ງໄວ້ໃຫ້ກູສະແຕກແລ້ວບໍ່ຊະ? ເອີ ມາຄົບເບິດແລ້ວເນາະ ລູກເຕົ້າກໍໄດ້. ມື້ນີ້ພໍ່ມີຂ່າວດີຊິບອກພວກເຈົ້າເດີ. ຂ່າວດີຫຍັງພໍ່? ແມ່ນ ຂ່າວດີຫຍັງພໍ່? ກໍຄືພວກເຈົ້າຮູ້ຫັ້ນແຫຼະ ແມ່ຂອງພວກເຈົ້າຫັ້ນເຈດຈິໂດຍໄປຫຼາຍປີແລ້ວ ພໍ່ນີ້ກໍຂາດຂອງມາຕະຫຼອດ. ຫາກແຕ່ວ່າມື້ນີ້ມີຂ່າວດີແລ້ວ ນີ້ຊິແນະນຳໃຫ້ພວກເຈົ້າຮູ້ເດີນີ້. ອັນນີ້ແມ່ໃໝ່ພວກເຈົ້າ ແມ່ແສງເດີນີ້. ສະບາຍດີທຸກຄົນ. ຕໍ່ໄປນີ້ພວກເຈົ້າເອີ້ນເພິ່ນວ່າແມ່ເດີ ໃຫ້ຮັກເພິ່ນຄືແມ່ອີ່ຫຼີໃດ໋. ຊິເອີ້ນແມ່ຈັ່ງໃດ? ຂ້ອຍເບິ່ງຫັ້ນ ອາຍຸກໍຄືຊິສູສີກັບຂ້ອຍນີ້ແຫຼະ. ແມ່ນ ຂ້ອຍເອີ້ນບໍ່ລົງດອກ. ເຈົ້າເອົາເມຍຫັ້ນນາພໍ່ ເຈົ້າກໍເອົາສົມໄວເຈົ້າແດ່. ອັນນີ້ເຈົ້າເອົາສ່ຳນີ້ ຂ້ອຍບໍ່ຈັກຊິເອີ້ນໄດ໋ພໍ່. ແມ່ນ ຂ້ອຍບໍ່ເຫັນດີພໍ່ເອີຍ. ໂທ ພວກມຶງນີ້ຕໍ່ຕ້ານກູບໍ່? ບັກຜ່ອງສີເດ ມຶງວ່າແນວໃດ? ເຈົ້າບໍ່ຕ້ອງເວົ້າດອກອ້າຍຜ່ອງສີ ຂ້ອຍກໍຮູ້ຄືກັນວ່າເຈົ້າຄຶດຄືກັນກັບຂ້ອຍ ແມ່ນບໍ່? ໂທ ພວກມຶງນີ້ເປັນນຳກັນເບິດເນາະ ຂັດຂວາງຄວາມສຸກຂອງກູ. ພວກມຶງຊິໃຫ້ກູຢູ່ຄົນດຽວນີ້ບໍ່ ຈົນຕາຍຫັ້ນ? ມັນກໍດີແຕ່ວ່າແມ່ແສງມາສ້າງຄວາມບັນເທີງໃຫ້ກູ. ເຈົ້າກໍສ້າງຄວາມບັນເທີງຂ້ອຍຄືກັນເຮີ້ຍ. ໂອ້ຍ ຈະແມ່ນພວກເຈົ້າບັນເທີງເນາະ. ພວກເຈົ້າຊິຄຶດກັບຂ້ອຍຈັ່ງໃດກໍຢ່າ ຂ້ອຍຫັ້ນກໍຮັກອ້າຍເປັງ ກໍຮັກພວກເຈົ້າຄືກັນຫັ້ນລະ. ເຫັນບໍ່ ແມ່ແສງລາວບໍ່ໄດ້ຄຶດຫັ້ນຄຶດນີ້ ມີແຕ່ພວກມຶງຫັ້ນຄຶດແນວບໍ່ດີ. ອີ່ຫຍັງກໍຢ່າ ຕໍ່ໄປນີ້ແມ່ແສງລາວຊິມາຢູ່ນຳເຮົາ ພວກເຈົ້າຕ້ອງເຮັດໂຕດີໆກັບລາວ. ເອີ ໃຜຊິເຮັດອີ່ສັງໃຫ້ເມຍເຈົ້າໄດ້? ເອົາໆ ກໍຊັ້ນເລືອກແຖວ. ລູກເຈົ້ານີ້ບໍ່ມີໃຜເຫັນດີນຳຈັກຄົນເນາະ. ເອີ ຕໍ່ໄປພວກມັນຊິຍອມຮັບເຈົ້າເອງດອກເຮີ້ຍ. ແຕ່ວ່າຂ້ອຍເຫັນລູກເຈົ້າໃສ່ຄຳມີແຕ່ຜູ້ສິ້ນບັກໃຫຍ່ບັກໃຫຍ່ ເຈົ້າຫາມາຂ້ອຍໃສ່ແດ່ຕິເຮີ້ຍ. ເອີນາ ມັນບໍ່ຍາກດອກໂຕນັ້ນ. ເຈົ້າວ່າຈັ່ງໃດ? ເຈົ້າວ່າສະພໍ່ເພິ່ນເຮັດຖືກຢູ່ບໍ່ແນວນີ້? ເຈົ້າບໍ່ຕ້ອງເວົ້າດອກອ້າຍຜ່ອງສີ ຂ້ອຍຮູ້ດີວ່າເຈົ້າຄຶດຄືຂ້ອຍ. ສະພໍ່ເພິ່ນເຮັດບໍ່ຖືກຫັ້ນແຫຼະແນວນີ້ ເມຍເພິ່ນຫັ້ນກໍສ່ຳພວກເຮົານີ້ແຫຼະ. ຫາກມາຄຶດຈັ່ງໜຶ່ງກໍປ່ອຍລາວຊະ ຄວາມສຸກຂອງລາວ. ເບິ່ງເມຍໃໝ່ລາວກໍຄືຊິດີຢູ່ດອກ. ດີບໍ່ຫວາ? ຂ້ອຍຢ້ານແຕ່ເຂົາມາຕົວະເອົາເງິນເພິ່ນຫັ້ນຕິ. ແນວໃດເມຍເດັກນ້ອຍ. ເຈົ້າບໍ່ຕ້ອງເວົ້າດອກອ້າຍຜ່ອງສີ ຂ້ອຍຮູ້ວ່າເຈົ້າຊິເວົ້າຫຍັງຫັ້ນ. ເຈົ້າຄຶດຄືຂ້ອຍນີ້ແຫຼະ ປ່ອຍລາວຊະ ຄວາມສຸກຂອງລາວອີ່ພໍ່ຫັ້ນ. ແມ່ ຈະກິນເຂົ້າແລ້ວບໍ່? ແລ້ວມຶງແຕ່ງໄວ້ໃຫ້ກູສະແຕກແລ້ວບໍ່ຊະ? ເອີ ຄັນຊັ້ນຖ້າຄາວໜຶ່ງເດີ ຈັກໜ່ອຍຂ້ອຍແຕ່ງມາໃຫ້ກິນ. ເຊີນແຕ່ງມາໄວໆນີ້ເດີ ກູຫິວຈົນໄສ້ຊິຂາດແລ້ວນີ້. ມາແລ້ວແມ່ນີ້ ແກງໜໍ່ໄມ້ແຊບໆ. ເບິ່ງເດີ ເອີ້ນອ້າຍຜ່ອງສີກັບສະກຸມາກິນກ່ອນ. ມຶງຊິເອີ້ນພວກມັນມາອີ່ຫຍັງ? ກໍເອີ້ນເຂົາມາກິນເຂົ້ານີ້ຕິແມ່ ພວກເຂົາບໍ່ທັນໄດ້ກິນ ຂ້ອຍກໍຍັງບໍ່ທັນໄດ້ກິນຄືກັນ. ໂຫ ມຶງຊິມາກິນເຂົ້າຮ່ວມພາກູນີ້? ເຮັດຈັ່ງໃດຊັ້ນແມ່ ຂອງກິນມີເທົ່ານີ້ນີ້ແຫຼະ. ຄັນມີເທົ່ານີ້ພວກມຶງກໍບໍ່ຕ້ອງສະແຕກ ເບິດເຮືອນນີ້ມີແຕ່ພໍ່ມຶງຮ່ວມພາກັບກູໄດ້. ແຕ່ຜ່ານມານີ້ ຢູ່ເຮືອນເຂົາກໍກິນພາດຽວກັນເບິດໄດ໋ແມ່. ໂອ້ ແລ້ວພວກມຶງຄິດວ່າກູຊິອີ່ມຕິ ພວກມຶງມາກິນນຳ? ໄປໜີ! ອີກຸ້ງ ມາມ້ຽນພາເຂົ້າ. ບັກຜ່ອງສີ ເອົານ້ຳມາໃຫ້ກູກິນ. ກູໃຊ້ມຶງຖາງຫຍ້າ ມຶງຖາງແລ້ວບໍ່? ມຶງບໍ່ຕ້ອງເວົ້າ ກູຮູ້ແລ້ວວ່າມຶງບໍ່ທັນເຮັດຫັ້ນ. ໄປ ໄປເຮັດ. ໂອ້ ມື້ນີ້ເມື່ອຍອີ່ຫຼີເຮີ້ຍ ວຽກຫຼາຍອີ່ຫຼີມື້ນີ້. ເອີ ກໍເມື່ອຍແດ່ຫັ້ນເດ້ເຮີ້ຍ. ກິນແລ້ວບໍ່ເຂົ້າທ່ຽງຫະ? ກິນແລ້ວເຮີ້ຍ ກິນເຝີມາແຕ່ນອກ. ວ່າແຕ່ເຈົ້າກິນແລ້ວຕິ? ຍັງເຮີ້ຍ ຂ້ອຍຫັ້ນແຕ່ງກິນໄປແລ້ວ ແຕ່ງໄວ້ຖ້າເຈົ້າຫັ້ນແຫຼະ ແຕ່ລູກຫັ້ນກິນເບິດກ່ອນ ບໍ່ເອີ້ນຂ້ອຍ. ເອົ້າ ເດັກນ້ອຍຊຸມນີ້ ມັນຊິມາເປັນຈັ່ງຊີ້? ຫັ້ນຕິເຮີ້ຍ ຄັນຊິເວົ້າຫຼາຍ ຂ້ອຍກໍບໍ່ແມ່ນແມ່ຄິງເຂົາ ແຕ່ນີ້ເຂົາກໍຍັງຊັງຂ້ອຍພໍແຮງລະ. ບໍ່ເປັນຫຍັງເຮີ້ຍ ຂ້ອຍຊິພາເຈົ້າອອກໄປກິນເຝີດອກ. ໄປຈັ່ງໃດເຮີ້ຍ? ຂ້ອຍຖາງຫຍ້າຍັງບໍ່ທັນແລ້ວຊ້ຳ. ຈັກໜ້ອຍຂ້ອຍຊິໄປຖາງຕໍ່. ອ້າວ ກໍໄດ້ວ່າໃຫ້ບັກພອງສີມັນຖາງ ແລ້ວມັນບໍ່ໄດ້ຖາງບໍ? ບໍ່ນາເຮີ້ຍ ຊິມີຜູ້ໃດເຮັດ? ມີແຕ່ຂ້ອຍຕິຜູ້ດຽວເຮັດແຕ່ເຊົ້າຢູ່ນີ້. ໂອ້ຍ ເດັກນ້ອຍຊຸມນີ້ ມັນກໍຕັ້ງໂພດອີ່ຫຼີໃດ໋. ເບິ່ງ ຂ້ອຍຊິໄປຮ້າຍມັນເບິ່ງ. ບໍ່ຮ້າຍເຂົາດອກເຮີ້ຍ ແຕ່ນີ້ເຂົາກໍຊັງຂ້ອຍພໍແຮງດະ. ຂ້ອຍຢາກໃຫ້ເຂົາຮັກຂ້ອຍເຮີ້ຍ ຂ້ອຍບໍ່ຢາກໃຫ້ເຂົາຊັງຂ້ອຍ. ຫັ້ນຕິ ເຈົ້າຫັ້ນກໍໃຈດີເກີນໄປ ພໍຮ້າຍເຈົ້າກໍຮ້າຍເຂົາແດ່ ເຂົາເປັນລູກເປັນເຕົ້າ. ກະຢ່າເຂົາເຖາະເຮີ້ຍ ມື້ໜຶ່ງເຂົາຊິເຫັນຄວາມດີຂອງຂ້ອຍດອກ. ບໍ່ໄດ້ ບໍ່ໄດ້ ເບິ່ງ ຂ້ອຍຊິໄປຈັດການພວກມັນ. ພວກມຶງນີ້ຊັງເມຍກູ. ເອົ້າ ຂ້ອຍຊັງເມຍເຈົ້າອີ່ສັງພໍ່? ແມ່ນ ຂ້ອຍຊັງອີ່ສັງ? ມຶງບໍ່ຕ້ອງເວົ້າ ພວກມຶງເປັນລູກເປັນເຕົ້າ ແທນທີ່ຊິແຕ່ງຢູ່ຄົວກິນໃຫ້ແມ່ ພັດໃຫ້ແມ່ແຕ່ງໃຫ້ກິນ ຊ້ຳບໍ່ພໍ ຍາມກິນກໍກິນປະແມ່ອີກ ບໍ່ຈົ່ງບໍ່ຍອມໃຫ້ແມ່. ບໍ່ນາພໍ່ ຂ້ອຍກໍແຕ່ງໃຫ້ລາວກິນຢູ່ ເມຍເຈົ້າຫັ້ນ. ແມ່ນ ຈະໄດ້ຍິນມາແຕ່ທາງໃດ ວ່າຂ້ອຍບໍ່ແຕ່ງຢູ່ແຕ່ງກິນໃຫ້ລາວ. ກູຮູ້ກໍແລ້ວກັນ ພວກມຶງນີ້ພວກລູກຊົ່ວ ເຖິງພວກມຶງຊິບໍ່ຮັກເຂົາ ພວກມຶງໃຫ້ກຽດເຂົາແດ່ ໃນນາມເປັນເມຍກູ. ມັນບໍ່ແມ່ນຄືເຈົ້າຄິດນາພໍ່. ຊິມາເວົ້າ ພວກມຶງນີ້ຊົ່ວ ຊ້ຳບໍ່ພໍ ແຕ່ງລາວໄປຖາງຫຍ້າອີກ ພວກມຶງນີ້ຂວາງ. ເຮີ້ຍ ຂ້ອຍຈັດການພວກມັນໃຫ້ເດ້ ພວກນັ້ນ. ໂອ້ຍ ເຈົ້າຈະມາໄປຮ້າຍລູກຮ້າຍເຕົ້າເຮີ້ຍ ອີ່ຕົນເຂົາແຫຼະເຮີ້ຍ ເຂົາແຮ່ງບໍ່ມີແມ່. ຫ້ວຍ ພວກແນວພວກມັນເຮັດບໍ່ຖືກ. ບໍ່ຖືກກໍຄ່ອຍບອກຄ່ອຍສອນເອົາເຮີ້ຍ ເຮັດຈັ່ງໃດລະລູກ? ຫັ້ນຕິ ເຈົ້າຫັ້ນໃຈດີເກີນໄປແສງເອີຍ. ແນວນີ້ແຫຼະ ເດັກນ້ອຍມັນຈຶ່ງບໍ່ນັບຖື. ອີ່ສັງກະຢ່າ ເຈົ້າຢ່າຮ້າຍເຂົາຫຼາຍ ຈັ່ງໃດເຂົາກໍເປັນລູກເຮີ້ຍ. ເຖິງຂ້ອຍຊິບໍ່ແມ່ນແມ່ເຂົາ ຂ້ອຍກໍຮັກເຂົາຄືລູກຄືເຕົ້າອີ່ຫຼີເດ້ເຮີ້ຍ. ໂອ້ຍ ເຈົ້ານີ້ເປັນຄົນດີອີ່ຫຼີເດ້ ຫາດີສ່ຳເຈົ້າໃນໂລກນີ້ຄືຊິບໍ່ມີແລ້ວແຫຼະ. ເຈົ້າກໍເວົ້າເກີນໄປເຮີ້ຍ. ເອົາ ຂ້ອຍຊິໄປວຽກກ່ອນ ຄັນມັນເຮັດຫຍັງບໍ່ດີ ເທື່ອໜ້າບອກຂ້ອຍໂລດ. ສາວແສງ ເຈົ້າເວົ້າຫຍັງກັບອີ່ພໍ່ ລາວຈັ່ງມາຮ້າຍພວກຂ້ອຍນີ້? ໂອ້ ເວົ້າແລ້ວວ່າສາວແສງ ມຶງບໍ່ນັບຖືວ່າກູເປັນແມ່ບໍດຽວນີ້? ທຳອິດກໍຊິນັບຖືຫັ້ນແຫຼະ ແຕ່ເຈົ້າເຮັດບໍ່ໃຫ້ນັບຖື. ບໍ່ນັບຖືກໍບໍ່ນັບຖື ກູກໍບໍ່ໄດ້ສະອອນ. ວ່າແຕ່ເຈົ້າໄປເວົ້າອີ່ຫຍັງກັບອີ່ພໍ່ ອີ່ພໍ່ລາວຈັ່ງມາຮ້າຍພວກຂ້ອຍ. ເວົ້າເບິດ ແນວໃດບໍ່ດີ ກູຫາໃສ່ພວກມຶງເບິດ. ໂອ້ ມຶງຢຸດດຽວນີ້ ບັກພອງສີ ມຶງບໍ່ຕ້ອງເວົ້າ. ເຈົ້າຫັ້ນແຫຼະບໍ່ຕ້ອງເວົ້າ. ບໍ່ມີວຽກບໍ່ມີງານ ຍົວໃຫ້ພໍ່ລູກເຂົາຜິດກັນ ຂວາງໄດ໋ເຈົ້ານີ້. ເຮົາກໍຮູ້ຊະບໍ່ວ່າກູຂວາງ ກູກໍຄົນແນວນີ້ແຫຼະ ກູຄົນຂວາງ. ຊົ່ວໆແນວນີ້ ອີ່ພໍ່ກໍຍັງເອົາມາເປັນເມຍເນາະ. ຜູ້ຊາຍເຂົາກໍມັກຊົ່ວໆແນວນີ້ແຫຼະ ຄົນຊົ່ວໆຈັ່ງຊີ້ແຫຼະ ຜູ້ຊາຍເຂົາມັກ. ໂອ້ຍ ຈະແມ່ນຈະໜ້າລ້ານເນາະ ຄາລາຈະປານນີ້ຈະຍັງບໍ່ສະທົບສະຖານ. ແມ່ນ ຈະແມ່ນຈະຂວາງ ຈະແມ່ນຈະມຶນ. ພໍໃຈ ມີຫຍັງບໍ່? ເອີ ມື້ໜຶ່ງຂ້ອຍຊິໃຫ້ອີ່ພໍ່ລາວໄລ່ເຈົ້າໜີ. ເຊີນ ຄັນມີປັນຍາ. ເປັນຈັ່ງໃດ ພວກເຈົ້າມີຫຍັງບໍ່ຊິເວົ້າກັບພໍ່? ວ່າແຕ່ເມຍເຈົ້າໄປໃສລະ? ລາວບໍ່ທັນຕື່ນ ເພາະແນວພວກມຶງປະລາວເຮັດວຽກຜູ້ດຽວຈົນເດິກ. ວ່າແຕ່ພວກມຶງມີວຽກຫຍັງເອີ້ນກູມາ? ຂ້ອຍຢາກບອກເຈົ້າວ່າເຈົ້າຢ່າສູ່ເຊື່ອເມຍເຈົ້າຫຼາຍ ເມຍເຈົ້າບໍ່ໄດ້ດີຄືເຈົ້າຄິດເດີ. ແມ່ນ ລາວມັກຫາເລື່ອງໃຫ້ເຈົ້າຮ້າຍພວກຂ້ອຍນີ້. ຢຸດ ບັກພອງສີ ມຶງບໍ່ຕ້ອງເວົ້າ. ອີກຸ້ງອີປືນີ້ຄືກັນ ພວກມຶງນີ້ຊົ່ວໃດ໋ ມາເວົ້າໃຫ້ເມຍກູວ່າເມຍກູບໍ່ດີນີ້.